ເຈົ້າ ກໍສະບາຍດີເນາະທຸກຄົນ. ສຳລັບຄລິບນີ້ເຮົາກໍຈະມາແນະນຳວິທີການກຳຈັດຂີ້ກະເດືອນຝອຍ ແລະກະເຊື້ອພະຍາດຢູ່ໃນດິນ ທີ່ວ່າເຮົາໄດ້ປູກຜັກຊ້ຳໆຫຼາຍເທື່ອ ຫຼືວ່າບໍ່ໄດ້ປູກໝູນວຽນເນາະ. ຢ່າງເຊັ່ນ ຜັກໃນເຮືອນຮົ່ມເຮົານີ້ກະແມ່ນ ມາຕະຫຼອດ. ເດ້ ເຮົາແນະນຳວ່າໃຫ້ຫຼົກໄປປູກທາງໃໝ່ ຄັນຢາກໄດ້ແນວມັນ ຫຼືວ່າຫຼົກຂາຍກໍໄດ້ ແລ້ວເອົາໄປຈູດຖິ້ມ ເລີຍເອົາຜ້າຢາງນີ້ໄປຄຸມນານ ບັດນີ້ໂອ້ຍ ເລີຍເອົານ້ຳອົດເປຍ ເອົາຜ້າຢາງປົກໄວ້ ໃຫ້ມັນຮ້ອນ ເອົາໃຊ້ຄວາມຮ້ອນຂ້າມັນ. ຂີ້ກະເດືອນຝອຍມັນແນມບໍ່ເຫັນດ້ວຍຕາເປົ່າ ມັນຕ້ອງໃຊ້ກ້ອງຈຸລະທັດ. ລ້າງມາຮຽບຮ້ອຍ. ຂີ້ກະເດືອນຝອຍມັນກໍທຳລາຍລະບົບຮາກຂອງພືດ ເຊັ່ນວ່າຜັກຕັ້ງສາຍ ສ່ວນຫຼາຍທີ່ວ່າເຮົາພົບໃນຊ່ວງນີ້. ບໍ່ເຄີຍເປັນ ໝໍນີ້ເປັນ. ບໍ່ເຂົ້າໃຈວ່າມັນເປັນແນວໃດ ເລື່ອງໃສ່ສີດນ້ຳໝັກກະຖອດຢູ່ຍອດ ເຮັດໄປຂາຍກັນແນວນີ້ລະ ເຮັດໄປ. ເພາະວ່າມັນມີຫຼຸມເດ້ ຮາກ ມັນທຳລາຍລະບົບຮາກ. ກະເປົາເນາະ ກະປອຍ. ແລ້ວເຈົ້າຊິອັນນີ້ບໍ່ ຊິອົບບໍ່ ຫຼືຊິຕັດປາຍາງ? ອົບມາເລີຍ ເຮັດເລີຍ. ເອົານານໃດ ເຫຼືອແຕ່ມັນແລ້ວ. ແລ້ວກໍມາເຂົ້າວິທີການກຳຈັດວ່າຊິເຮັດແນວໃດເນາະ. ຂຸດດິນແລ້ວກໍໂຮຍປູນຂາວ, ຈາກນັ້ນກໍຫົດນ້ຳໃຫ້ມັນປຽກໆ ຫຼືວ່າ ໃສ່ປູນຂາວແລ້ວກໍຫົດ, ຫົດເລີຍກໍໄດ້ເນາະ. ຫຼັງຈາກວ່າເຮົາຫົດຈົນປຽກແລ້ວ ກໍແມ່ນເອົາຜ້າຢາງມາ ຜ້າຢາງທີ່ເຮົາກ່ຽວນະມາຄຸມໄວ້ ແຕ່ຂໍເນັ້ນວ່າຕ້ອງຫົດໃຫ້ປຽກ. ແລ້ວກໍເອົາດິນຖົມທັງແຄມໆ ແລະ ໃຫ້ແຈບ ເພື່ອວ່າໃຫ້ມັນໄດ້ຄວາມຮ້ອນສູງໆ. ກໍແນະນຳວ່າໃຫ້ຄຸມໄວ້ປະມານ 1 ເດືອນ ຫຼືວ່າອາດຈະດົນກວ່າຫັ້ນກໍໄດ້ເນາະ. ແລະ ໃຫ້ເຮົາສັງເກດເບິ່ງ ຖ້າວ່າມັນແຫ້ງ ກໍໃຫ້ຫົດນ້ຳຕື່ມ. ວິທີການນີ້ກໍແມ່ນວ່າອາໄສຄວາມຮ້ອນ ເພື່ອວ່າຈະຂ້າຂີ້ກະເດືອນຝອຍ ແລະ ກໍເຊື້ອພະຍາດທີ່ວ່າຢູ່ໃນດິນຫັ້ນເນາະ ທີ່ວ່າມັນທຳລາຍພືດຜັກເຮົາຫັ້ນ. ຖ້າຈະໃຫ້ດີກໍແມ່ນວ່າ ຫຼັງຈາກວ່າເຮົາຄຸມຂ້າເຊື້ອໄດ້ປະມານ 1 ເດືອນແລ້ວແຫຼະ ໃຫ້ເຮົາເອົາຝຸ່ນໝັກມາໃສ່ເນາະ ມາໃສ່ກ່ອນແລ້ວຈັ່ງປູກ. ສຳລັບຝຸ່ນໝັກກໍໃຫ້ໝັກໄດ້ເຕັມທີ່ຫັ້ນແຫຼະເນາະ ເພື່ອວ່າຈະບໍ່ມີເຊື້ອທີ່ວ່າທຳລາຍພືດ ໃຫ້ມັນມີແຕ່ເຊື້ອດີໆເນາະ ທີ່ວ່າບໍ່ທຳລາຍພືດຜັກເຮົານັ້ນ. ສຳລັບຄລິບນີ້ກໍຕ້ອງຂໍລາໄປກ່ອນ ແລະ ຂໍກ່າວຄຳວ່າ ສະບາຍດີ.